ນີ້ລະເຂົາເອີ້ນວິຖີຊີວິດແບບບ້ານໆເດີທຸກຄົນ. ແມ່ນ. ສາວລາວຟາມມັງກອງດຳລົງຊີວິດ. ໄປຕັກນ້ຳຢູ່ໃສເນາະຈ້າ? ຢູ່ໂພນ. ນ້ຳສາ ເມື່ອຍແຮງບໍ່ນ້ອງ? ເມື່ອຍແຮງ. ຕອນເຊົ້າກໍເຈົ້າໄປຕັກບໍ່? ໄປຕັກ. ຕອນແລງກໍເຈົ້າ? ຕັກ. ສ່ວນອີ່ແມ່ກໍເຖົ້າເລີຍເນາະ. ຕອນໜຶ້ງເຂົ້າຄືເອື້ອຍບໍ່? ເອື້ອຍ. ເອື້ອຍ. ຄັນເວລາເອື້ອຍບໍ່ວ່າງກໍຄືເຈົ້າມາໜຶ້ງຊ່ອຍ. ແລ້ວກະທີມງານຊິກັບກ່ອນ. ພໍໄດ້ຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈທີມງານເຮົາເລັກໆນ້ອຍໆທຸກຄົນເດີ. ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າບັນຊວນ. ບາຍບາຍ. ເອົ້າ ເອື້ອຍເຈົ້າເຮັດຫຍັງອັນນັ້ນນະ? ໜຶ້ງເຂົ້າແລ້ວ. ປາ ເອື້ອຍຄືໜຶ້ງແຕ່ເວັນແທ້ ຫາກະບ່າຍໂມງ. 1 ໂມງແລ້ວ. ໂອ້ 1 ໂມງແລ້ວຄືໜຶ້ງເຂົ້າເລີຍ. ໂອ້ ທຸກຄົນ ເຂດນີ້ເຂົາເຈົ້າໜຶ້ງເຂົ້າໄວເດ້ທຸກຄົນເດ້. ໂອ້ ເອົາ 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 ເອື້ອຍ ເອົາ ໜຶ້ງ. ນີ້ສາວເຟີ ສາວເຟີຊິໄປຕັກນ້ຳ. ດຽວເຮົາຊິພາທຸກຄົນໄປເບິ່ງນ້ອງໆ ສາວເຟີຕັກນ້ຳເຂດນີ້ ບ່ອນເອົານ້ຳກິນບ້ານສາວເຟີວ່າຈະເປັນຈັ່ງໃດ. ທຸກຄົນໄປຕິດຕາມຮັບຊົມນຳກັນເດີທຸກຄົນເດີ. ນີ້ນ້ອງເພິ່ນກຳລັງ ອັນນີ້ກໍຄືໝາກນ້ຳເຕົ້າ. ໄດ້. ໂອ້ຍ ຜ້າຖົງເພິ່ນງາມໆທຸກຄົນ. ເອົາໄວ້ເຮັດ ທຸກຄົນ ຫຼັງຈາກທີ່ນ້ອງແຕ່ງໂຕແລ້ວ ນ້ອງເພິ່ນກໍຈະໄປຕັກນ້ຳເດີທຸກຄົນ. ຈັ່ງໃດກໍໄປຕິດຕາມຮັບຊົມນຳກັນ. ໄປນ້ອງເຮົາ ນີ້ໃຊ້ໝາກນ້ຳເຕົ້າເຈົ້າ ກຽມ. ໄປທຸກຄົນໄປເບິ່ງ. ຍັງສອງໜ່ວຍ. ໃຊ້ມື້ນັ້ນຄືເຫັນຫຼາຍແທ້. ແຕກເບິດ. ແຕກເບິດ. ໂອ້ ທຸກຄົນ ນ້ອງຊິຖືກຄຸແລ້ວບັດນີ້ ບໍ່ມີໝາກນ້ຳເຕົ້າ ໝາກນ້ຳເຕົ້າແຕກແລ້ວ. ຈັ່ງໃດກໍໄປຕິດຕາມຮັບຊົມນຳກັນ ບ່ອນອັນນັ້ນນ້ອງເພິ່ນຕັກນ້ຳທຸກຄົນ. ວິຖີຊາວລາວເຂດນີ້ ຍາມແລງໆກໍຈະໄປຕັກນ້ຳ ບ່ອນເອົານ້ຳຢູ່ນ້ຳກິນສາວເຟີເປັນແບບໃດ. ພາທຸກຄົນໄປຮັບຊົມນຳກັນ. ໂອ້ຍ ມື້ນັ້ນຫຼາຍໜ່ວຍເນາະ ມື້ນີ້ແຕກເບິດແລ້ວວ່າ. ແຕກເບິດ. ເນາະ ອັນນີ້ໝາກນ້ຳເຕົ້າບໍ່ນ້ອງ? ໂດຍ. ພາສາບ້ານເຈົ້າເອີ້ນວ່າ ອາລວຍ ອາລວຍ ອາລວຍໄມນະ ເບີໄນເບເບຍເລີຍເຍົາ ເຍະປາ ເຍະປາ. ເອີ ເພິ່ນວ່າໝາກນ້ຳເຕົ້າເພິ່ນແຕກໝົດແລ້ວເດີທຸກຄົນ. ອັນນີ້ກໍຄືໝາກເຕົ້າເພິ່ນຍັງເຫຼືອສອງໜ່ວຍ ອາຍມາສອງໜ່ວຍ ໝາກເຕົ້າສອງໜ່ວຍ. ເອົ້າ ພີ່ນ້ອງເອີຍ ເພິ່ນຈະແຖມກະຕຸກບາດນີ້. ເອີ ເອົາກະຕຸກໄປນຳ ຖ້າບໍ່ເອົາກະຕຸກໄປນຳກໍຄືເວລາເຮົາຫາບມັນຍາກເດ້. ແມ່ນ. ເບິ່ງໜຶ່ງໜັກ ເບິ່ງໜຶ່ງບໍ່ມີ. ເອົາ ທຸກຄົນ ນີ້ລະວິຖີຊີວິດສາວລາວເຜົ່າມັງກອງ ນ້ອງເຟີຄົນງາມ ຊາວບ້ານແກ້ງອາລ່ອງເດີທຸກຄົນ. ຖ້າຜູ້ໃດຢາກມາເຂດບ້ານແກ້ງອາລ່ອງ ກໍມີແຫຼ່ງທ່ອງທ່ຽວສຸດຍອດຫຼາຍເລີຍ ຂົວສະພານໄມ້ໄລ່ແກ້ງອາລ່ອງ ຄວາມຍາວ 207 ແມັດ ຍາວທີ່ສຸດ. ຊາວບ້ານແກ້ງອາລ່ອງມີແຕ່ຄົນງາມໆເດີພີ່ນ້ອງ. ນີ້ລະເຂົາເອີ້ນວິຖີຊີວິດແບບບ້ານໆເດີທຸກຄົນ. ແມ່ນ. ສາວລາວຟາມມັງກອງດຳລົງຊີວິດ. ໄປຕັກນ້ຳຢູ່ໃສເນາະຈ້າ? ຢູ່ໂພນ. ນ້ຳສ້າງບໍ່? ອໍ ໃກ້ບໍ່ນ້ອງ? ໃກ້. ອ້າຍຂໍໄປນຳໄດ້ບໍ່? ໄດ້. ເອົາ ທຸກຄົນ ຕາມຕິດວິຖີຊີວິດສາວລາວເດີ. ໄປທຸກຄົນ ໄປ ໄປເບິ່ງບ່ອນອັນນ່າ ສາວລາວເອົານ້ຳກິນ. ປ້າ ໝູ່ບ້ານເຈົ້ານີ້ຫຼາຍເນາະນ້ອງເນາະ? ຫຼາຍ. ຍັງຫຼາຍ? ຫຼາຍຫຼັງຄາ. ນຶກວ່າຜູ້ສາວຫຼາຍ. ຜູ້ສາວກໍຫຼາຍເນາະ ສາວເພີເນາະ. ຫຼາຍບໍ່? ສາວເພີ ສາວເລີ ສາວເບີ 1 ເບີ 2 ເບີ 3 ເບີ 4. ສາວອໍທັງເດ້. ອໍທັງງາມຫຼາຍ. ສາວບ້ານແກ້ງອາລ່ອງມີແຕ່ຄົນງາມເດີທຸກຄົນ. ດົນແລ້ວບໍ່ໄດ້ຕາມຕິດວິຖີຊີວິດນ້ອງ ມື້ນີ້ກະຊິພາ FC ໄດ້ຮັບຊົມເດີທຸກຄົນ. ວິຖີຊີວິດຊາວລາວເຂດຊົນນະບົດແບບໃດດຳລົງຊີວິດ ກໍຄືອາບນ້ຳຕັກນ້ຳຫ້ວຍ ນ້ຳກິນນ້ຳໃຊ້ເດີທຸກຄົນ. ບ້ານນອກບ້ານນາບ້ານເຮົາ ຄັນບໍ່ໄດ້ຕັກກໍບໍ່ມີນ້ຳກິນ. ປ້າ ເຮືອນຫຼັງນີ້ໃຫຍ່ເນາະ. ແມ່ນ ຍັງລົດຫຼາຍແທ້. ລົດກໍຫຼາຍ ເຮືອນກໍໃຫຍ່ເດີທຸກຄົນ. ນີ້ ໄປທຸກຄົນ ຈັ່ງໃດກໍໄປຕິດຕາມຮັບຊົມນຳກັນທຸກຄົນ. ເຂົ້າໄດ້ ໝາກນ້ຳເຕົ້າເພິ່ນມາຕອນນັ້ນຫຼາຍ ເພິ່ນມາຕອນນີ້ຍັງເຫຼືອສອງໜ່ວຍ ເພິ່ນວ່າແຕກເບິດ ພີ່ນ້ອງເອີຍ. ໂອ້ ໄກເນາະ ທາງໜ້າ. ຍັງປະມານອີກຈັກແມັດນ້ອງຈຶ່ງຮອດນ້ຳ? ຮອດບໍ່ 200 ແມັດເນາະ. ກວ່າແຫຼະ. ເອົາ ທຸກຄົນ ມາມື້ນີ້ນ້ອງນຸ່ງສິ້ນຊົນເຜົ່າມົ້ງກອງເດ້. ຄັນນຸ່ງສິ້ນຊົນເຜົ່າມົ້ງກອງນີ້ ໂອ້ຍ ຄັນມາເຂດນີ້ຈິດໃຈແນ່ນອນເດີທຸກຄົນ. ເປັນແນວໃດ? ອາຍຸ 18 ປີ ຖານະຍັງໂສດເດີທຸກຄົນ ເພາະວ່າສາວລາວເຂດນີ້ອໍລຶ ສວຍລຶ ງາມຫຼາຍເດີທຸກຄົນ. ອໍ ກໍຄືງາມເນາະ ພາສາຫວຽດນາມເອີ້ນລະ đẹp, đẹp lắm ງາມຫຼາຍ. ທາງນີ້ນ້ອງເອົາຄຸ ທາງນັ້ນນ້ອງເອົາມານ້ຳເຕົ້າ ແລ້ວກະຂວດເປົ່າທຸກຄົນ ມາໃສ່ນ້ຳຕັກນ້ຳເດີ. ຜູ້ສາວຫຼາຍເນາະ ບ້ານເຈົ້າເນາະ. ອັນນີ້ກໍຜູ້ສາວບໍ່? ໂດຍ. ໂອ້ ຜູ້ສາວຫຼາຍເດີທຸກຄົນ. ໃສຜູ້ສາວ? ໂອ້ ສາວຕຳຮີດ. ອໍ ຕຳຮູບ. ຕຳຮູບແມ່ນຕຳຮີດ. ອໍ ຕຳແພບໍ່? ຕຳແພ. ອໍ ແພຕາກະໂລ. ສະແດງວ່າຕອນນີ້ຊິຮອດນ້ຳເດ້ເນາະ. ໂອ້ ກ່ອນຊິຮອດນ້ຳກໍຄືເສັ້ນທາງເຂົາເຈົ້າເອົາກ້ອນຫີນໄປຕາມທາງເດ້ ມາເຮັດບັນໄດພີ່ນ້ອງ. ແຕ່ເວລາຝົນຕົກນີ້ເຮົາໄປແຮງໆ ໜ້າຊິລື່ນ ໜ້າຊິບໍ່ໄດ້ທຸກຄົນ. ລົງ ຕາມຕິດຊີວິດສາວລາວມື້ນີ້ທຸກຄົນ ສາວເພີຄົນສວຍ ບ້ານແກ້ງອາລ່ອງ. ໂອ້ ນ້ຳຍັງໄຫຼຢູ່ເນາະ. ຍັງມີນ້ຳເນາະ ທີ່ນີ້ເນາະ. ໂອ້ ສ່ວນແມ່ເຖົ້າ ເບິ່ງ ເຂົາຈະເອົາໄປເອົານ້ຳກິນ ມີແຕ່ຄລິບນີ້ເລີຍທຸກຄົນ. ແມ່ນ. ແມ່ເຖົ້າຫາກະມາ ບ້ານສວນ ນີ້ບ້ານສວນ ເພິ່ນວ່າສະບາຍດີບ້ານສວນເດີຈ້າ. ອີຫຍັງ? ຝົນບໍ່? ເຂົາອາບນ້ຳບໍ່ນ້ອງລະ? ເປັນຕະຫຼອດ. ຕອນນີ້ຮອດນ້ຳເລີຍເນາະ ນ້ຳໃສເນາະມື້ນີ້ເນາະ ນ້ຳກະໃສ ເຈົ້າຂອງກະໃສເດ້ ທັງຈິດທັງໃຈ ງາມເບິດທຸກຢ່າງເລີຍທຸກຄົນ. ແມ່ນ. ສາວ 18 ປີ ຖ້າຜູ້ໃດມັກເພິ່ນກໍຄືຜ່ານແລ້ວທຸກຄົນ ໃຫ້ຜ່ານກົດເກນແລ້ວເດີ 18 ປີ ເອົາໄດ້ພີ່ນ້ອງ. ມື້ນີ້ໃສ່ຜ້າຖົງກະແຮງງາມອີກ. ແມ່ນ ຕຳເອງ ນຸ່ງເອງ ໂອ້ຍ ສຸດຍອດ ເບິດກຳຊິເວົ້າ ບໍ່ເປືອງເງິນ ບໍ່ເປືອງຄຳ ຊື້ໃນຮ້ານນີ້ທຸກຄົນ. ອັນນີ້ສາວເພີກະຊິຕັກນ້ຳແລ້ວ ນີ້ລະວິຖີຊີວິດສາວລາວບ້ານເຮົາເດີທຸກຄົນ. ມານ້ຳເຕົ້າເນາະ ເສຍດາຍເນາະ ມານ້ຳເຕົ້າໄດ້ແຕ່ສອງໜ່ວຍ ສີ່ຫ້າໜ່ວຍກໍໄດ້ບໍ່? ໄດ້. ຕັກມື້ໜຶ່ງຈັກເທື່ອເນາະ? ຈັກເທື່ອໄປຕັກ? ສອງ. ສອງເທື່ອ. ໂອ້ ຕອນເຊົ້າເທື່ອໜຶ່ງ ຕອນແລງເທື່ອໜຶ່ງ. ຕັກຕອນແລງແລ້ວອາບນ້ຳແລ້ວນອນເລີຍ. ເວລາຜູ້ບ່າວມາຫາກໍປິດດອກໄຟຟ້າ. ເອົາ ເອົາ ໂອ້ ສຸດຍອດ ຫ້ອງນອນສາວເພີທຸກຄົນ. ແມ່ນ. ເອົາແພມາກັນໄວ້ ເວລາຜູ້ບ່າວຂຶ້ນກໍຄືປິດເລີຍ. ໂອ້ ນີ້ລະວິຖີຊີວິດຊາວລາວ ສຸດຍອດຫຼາຍເລີຍ. ແລ້ວບໍ່? ໂອ້ ໄວເນາະ. ໄວ ນ້ຳມັນໄຫຼແຮງ. ໂອ້ ເບິ່ງທຸກຄົນ ນ້ຳກໍໃສ ໃສ ພີ່ນ້ອງ ສະອາດຫຼາຍເລີຍ. ຕອນນີ້ນ້ອງເພີກໍຊິກຽມກັບບ້ານແລ້ວເດີທຸກຄົນ. ເອົາ ມື້ນີ້ເຮົາກໍບໍ່ມີຫຍັງຫຼາຍ ສຸດທ້າຍ FC ໄດ້ຮັບຊົມຕາມຄລິບ ວິຖີຊີວິດນ້ອງຄົນນີ້ ບໍ່ວ່າຈະເປັນຫຼາຍໆຄົນມາອາບນ້ຳ ບັນຍາກາດຍັງເລີຍເດີທຸກຄົນ. ບໍ່ວ່າຈະເປັນຜູ້ຍິງຜູ້ຊາຍອາບນ້ຳໄດ້ ອາບນ້ຳກັນໄດ້. ເບິ່ງເຂົາເຈົ້າອາບນ້ຳທຸກຄົນ ສຸດຍອດຫຼາຍເລີຍ ບັນຍາກາດຍາມແລງນີ້. ໄປກັບ ແມ່ນບໍ່? ບາງຄົນກໍເອົາຂວດທຳມະດານີ້ລະມາໃສ່ນ້ຳ ເມືອເຮືອນເມືອຊານ ມີມານ້ຳເຕົ້າກໍເອົາມານ້ຳເຕົ້າມາໃສ່ນ້ຳ ຫາຍນ້ຳ. ຄັນຢາກໄດ້ໝາກນ້ຳເຕົ້າກໍຄືປູກມາແຕ່ໄຮ່ໄດ້ທຸກຄົນ ຄັນເຮົາບໍ່ໄດ້ປູກກໍບໍ່ມີອີ່ຫຼີເດ້ທຸກຄົນເດ້. ໂອ້ ເສັ້ນທາງສຸດຍອດຫຼາຍ. ສາວມັງກອນສຸດຍອດ. ອ່ະ ທຸກຄົນ ນ້ອງເພິ່ນກໍຕັກນ້ຳແລ້ວ ແລ້ວຊິໄດ້ເດີນທາງກັບ. ໂອ້ ກວ່າຈະໄດ້ນ້ຳກິນທຸກຄົນເອີຍ ບໍ່ແມ່ນເລື່ອງງ່າຍໆນະ ການດຳລົງຊີວິດສາວລາວເຂດນີ້ ສຸດຍອດອີ່ຫຼີ ຮ່າງກາຍຕ້ອງແຂງແຮງນະ. ໝາກນ້ຳເຕົ້າແດ່ ກະຕຸກນ້ຳແດ່. ຄັນເວລາມານີ້ ເວລາໄປນີ້ໄຄເນາະ ສາວເພີເນາະ. ເວລາກັບນີ້ ໂອ້ຍ ແອງອ່ອງ ແອງອ່ອງເດ້ທຸກຄົນເອີຍ. ບໍ່ວ່າຈະເປັນແອ່ງ ບໍ່ວ່າຈະເປັນລັງ ກົງໆເບິດ ມັນໜັກເດ້. ເຮົາບໍ່ເຄີຍຫາບ ຜູ້ຊາຍນີ້ໜ້າຈະພັກຜ່ອນຫຼາຍເທື່ອເດ້. ເຈັບບ່າເນາະ. ຜູ້ຍິງນີ້ເຂົາເຈົ້າເຄີຍຫາບແຕ່ນ້ອຍໆ ດຳລົງຊີວິດປ່ຽນ ພີ່ນ້ອງເອີຍ. ເວລາເອົາຜົວກໍຄືແຮງເຮັດໜັກກວ່າເປັນຜູ້ສາວເດ້. ແມ່ນ. ອີ່ຫຍັງກໍເຮົາ ອີ່ຫຍັງກໍເຮົາ ສ່ວນຜົວກໍທາກະແປ້ງ ແລ້ວກໍໄປທ່ຽວຫາຈອບສາວນ້ອຍເນາະ. ແບບນີ້ລະ ຊົນນະບົດບ້ານເຮົາທຸກຄົນເດ້. ທຸກຄົນ ນີ້ແຫຼະການດຳລົງຊີວິດຊາວລາວ ຍາມແລງໆກໍໜ້າທີ່ຂອງຜູ້ຍິງເບິດ ຕັກນ້ຳ ຕຳເຂົ້າ ໜຶ້ງເຂົ້າ ເປົ່າໄຟ. ສຸດຍອດເນາະ. ແມ່ນ. ຜູ້ຊາຍສ່ວນຫຼາຍເຂດນີ້ກໍຈະບໍ່ໄດ້ເຮັດຫຍັງດອກ. ຄັນເຈົ້າບໍ່ໄດ້ຈັບ ສະແດງວ່ານ້ຳລົ້ນຫຼາຍເນາະ. ລະວັງເດ້ນ້ອງເອີຍ. ແມ່ນຫຍັງອັນນີ້? ງູ. ໂອ້ ຂ້ອຍຄິດວ່າກ້ອນຫີນ. ຖ້າອ້າຍບຸນຕາຫາບນີ້ ບໍ່ໄດ້ຈັກຢົດແນ່ນອນ. ໂອ້ ເມືອຮອດເຮືອນພໍດີ ຍັງເຫຼືອແຕ່ຄຸເປົ່າ. ເອົາ ນີ້ລະວິຖີຊີວິດຊາວເມືອງກອງບ້ານເຮົາ. ສຸດຍອດ ຂະຫຍັນ ສວຍ ໜ້າຮັກ ສວຍສົດງົດງາມ ນ້ຳຈິດນ້ຳໃຈສະອາດ. ພີ່ນ້ອງມາເຮືອນມາຊານ ຍໍພາເຂົ້າໃຫ້ກິນອີກ. ເກັ່ງ. ໝົດຄຳຊິເວົ້າເດີພີ່ນ້ອງເອີຍ. ແມ່ນ. ເກັ່ງອີ່ຫຼີ ບໍ່ໄດ້ໜັກເລີຍ. ເຫັນບໍ່ ນ້ອງເຄີຍຫາບ ໄປສະບາຍເລີຍພີ່ນ້ອງ. ນ້ຳບໍ່ເຮຍເລີຍເນາະ. ຄືບໍ່ມີອີ່ຫຍັງເລີຍໃນຄຸໃນໝາກນ້ຳເຕົ້າ ກໍຄືນ້ຳເຕັມຄຸເດີພີ່ນ້ອງ ເຕັມໝາກນ້ຳເຕົ້າເດ້ ໄປສະດວກສະບາຍ. ສຸດຍອດ ສຸດຍອດ ສາວນ້ອຍສາວໃຫຍ່ ເຂດນີ້ເຂົາເຈົ້າກະແບບນີ້ລະພີ່ນ້ອງ ໄປຕັກນ້ຳ. ມື້ນີ້ກະ ບ່າວຕາກະຊິຖ່າຍໃຫ້ FC ໄດ້ຮັບຊົມ ກະຄລິບບໍ່ໄດ້ຕັດຕໍ່ເລີຍທຸກຄົນ ຖ່າຍແບບຍາວໆເລີຍ ຈັດໃຫ້ FC ເຕັມທີ່ໄດ້ຮັບຊົມ. ແມ່ນ. ຄລິບແຕ່ລະຄລິບກໍບໍ່ແມ່ນເລື່ອງງ່າຍ ເພື່ອຈະໄດ້ຮັບຊົມວິຖີຊີວິດຊາວລາວ ເຫັນບໍ່ທຸກຄົນ? ໂອ້ ລະວັງເດ້ ນ້ຳມັນໜັກ ຈັກໜ້ອຍຕຳລົດວິນເນີເຂົາເຈົ້ານີ້ ໂອ້ຍ ບໍ່ໄດ້ພີ່ນ້ອງເອີຍ. ລົດວິນເນີ. ນີ້ບັນຍາກາດສຸດຍອດຫຼາຍ ທຳມະຊາດ ເຂດໝູ່ບ້ານແກ້ງອາລ່ອງ. ໝູ່ບ້ານໃຫຍ່ນີ້ ບ້ານນີ້ໃຫຍ່ທີ່ສຸດເລີຍທຸກຄົນເລີຍ. ແມ່ນ. ຫຼາຍຫຼັງຄາເລີຍ ໜ້າຈະເກືອບ 200 ກວ່າ. ຜູ້ສາວກໍຫຼາຍເດ້. ແມ່ນ. ສາວໂສດ 30 ປາຍກວ່າຄົນ. ສາວແມ່ຮ້າງແຮງຫຼາຍ. ສາວແມ່ຮ້າງແຮງຫຼາຍ. ບາງຄົນກໍມີລູກໜຶ່ງລູກສອງ. ແມ່ນ. ໂອ້ ພີ່ນ້ອງເອີຍ ທີ່ຊົນນະບົດບ້ານເຮົານີ້ ເອົາຜົວແລ້ວສ່ວນຫຼາຍກໍເປັນແມ່ຮ້າງຫຼາຍ. ແມ່ນ. ກໍຄື ແມ່ຮ້າງນີ້ ເອົາຜົວກໍໄດ້ໜ້ອຍເນາະ. ແມ່ຮ້າງອາຍຸບໍ່ຫຼາຍໄດ໋ 17 18. ເອີ 15. ແມ່ນ. ແມ່ຮ້າງອາຍຸໜ້ອຍອີ່ຫຼີທຸກຄົນ. ຮອດບ້ານນ້ອງແລ້ວເດີທຸກຄົນ. ເຫັນບໍ່ ເພື່ອມາຮອດເຮືອນຮອດຊານ ກໍບໍ່ແມ່ນເລື່ອງງ່າຍໆ. ເບິດຄຳຊິເວົ້າພີ່ນ້ອງເອີຍ. ຮອດເຮືອນແລ້ວ. ຮອດເຮືອນຮອດຊານແລ້ວທຸກຄົນ. ບັນໄດກໍສູງໆ ຂຶ້ນໄດ້ບໍ່ສາວເພີ? ບໍ່ມີໝ່ອງຈັບອີກເນາະ. ຖ້າຂຶ້ນບໍ່ໄດ້ ອ້າຍຊິຊ່ອຍໄດ໋. ເບິ່ງທຸກຄົນ ເຮົາຂຶ້ນບໍ່ເປັນນີ້ ໜ້າຊິຕົກແນ່ນອນເດ້ ບັນໄດກໍຫັກເດ້. ແຕ່ນ້ອງກໍຖະໜັດແລ້ວ ເຫັນບໍ່ ສຸດຍອດ. ຍາມກໍຄືຫິວນ້ຳ ຄືເອົາໄປເລີຍ ກິນເລີຍເນາະ. ແມ່ນ ຜູ້ໃດຂຶ້ນມາກໍຫຍິບເອົາ. ມັນເປັນເອກະລັກຂອງຊົນເຜົ່າບຣູເມືອງກອກເດ້. ໂອ້. ຕ້ອງແບບນີ້ເດ້ພີ່ນ້ອງ. ເມື່ອຍບໍ່? ເມື່ອຍ. ເມື່ອຍກໍອົດເອົາເນາະ ຄັນບໍ່ເຮັດກໍບໍ່ມີນ້ຳກິນ. ແມ່ນ. ຈັ່ງໃດກໍສູ້ໆເດີນ້ອງເດີ. ໂອ້ຍ ພີ່ນ້ອງເອີຍ ເຫັນວິຖີຊີວິດນ້ອງກໍລຳບາກຫຼາຍທຸກຄົນ. ແຕ່ເສຍດາຍມາມື້ນີ້ໝາກນ້ຳເຕົ້າເບິດແຕກແລ້ວ. ແຕກແລ້ວ. ຕຸກເປົ່າຕັກກໍບໍ່ມີ. ໂອ້ ຢູ່ເມືອງເຂົາເຈົ້າຂາຍບໍ່ ຕຸກເປົ່າບໍ່? ຂາຍ. ຂາຍບໍ່? ຂາຍ. ຕຸກໜຶ່ງເທົ່າໃດນ້ອງ? ບໍ່ຮູ້ ແຕ່ບໍ່ເຄີຍ ບໍ່ເຄີຍຊື້. ອັນນີ້ຄືເກັບເອົາບໍ່? ເກັບເອົາ. ອໍ ບາງຄົນບໍ່ເຂົ້າໃຈວ່ານ້ຳມັນເຄື່ອງລົດ ແມ່ນເລີຍທຸກຄົນ. ຕຸກປາເຂົາເຈົ້າມາລ້າງ ແລ້ວກໍມາດອງໄວ້ ນ້ຳໃສ່ໄວ້ກໍປະມານເດືອນໜຶ່ງເນາະ ຈຶ່ງກິນໄດ້ເນາະ. ໂອ້ ບ້ານເຮົາກໍຄືແບບນີ້ລະພີ່ນ້ອງ ເກັບເຄື່ອງເກົ່າ ແລ້ວກໍໃສ່ນ້ຳກິນ ນີ້ລະ. ຊົນນະບົດລາວ ເຜົ່າບຣູເມືອງກອງເດີທຸກຄົນ. ເພີ່ມພະລັງເນາະ. ເມື່ອຍແຮງບໍ່ນ້ອງ? ເມື່ອຍແຮງ. ຕອນເຊົ້າເຂົາເຈົ້າໄປຕັກບໍ່? ໄປຕັກ. ຕອນແລງເຂົາເຈົ້າ? ຕັກ. ສ່ວນອີ່ແມ່ກໍເຖົ້າເລີຍເນາະ. ໂອ້ ເຂົາໜຶ້ງເຂົ້າຄືເອື້ອຍບໍ່? ເອື້ອຍ. ເອື້ອຍ. ໂອ້ ຄັນເວລາເອື້ອຍບໍ່ວ່າງກໍຄືເຈົ້າມາໜຶ້ງຊ່ອຍ. ໂອ້ ສຸດຍອດເນາະ ເກັ່ງຫຼາຍ ນິໄສດີ. ມື້ນີ້ອ້າຍມາຢ້ຽມມາຢາມ ບໍ່ມີຫຍັງຫຼາຍເດີ. ຂໍຂອບໃຈຫຼາຍທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງ. ອ້າຍເຫັນວິຖີຊີວິດນ້ອງ ຄັນບໍ່ຂະຫຍັນ ຄັນບໍ່ດຸກໍຄື ບໍ່ໄດ້ກິນ ບໍ່ໄດ້ກິນແນ່ນອນທຸກຄົນ. ບໍ່ແມ່ນເລື່ອງງ່າຍໆເດີ້ພີ່ນ້ອງຊາວລາວເຂດນີ້. ຈະໄດ້ບອມຕາ ແລະກະທີມງານຊິກັບກ່ອນ. ມາໄດ້ຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈທີມງານເຮົາເລັກໆນ້ອຍໆທຸກຄົນເດີ້. ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າ ບັນຊວນ ບາຍບາຍ. ບາຍບາຍ.